ໂອເຄ ມາຄລິບນີ້ເຮົາກໍຈະແນະນຳວິທີໃຊ້ຟັງຊັນຈັບເວລາແບບນັບຖອຍຫຼັງເນາະ ຫຼືວ່າເຄົ້າດາວເນາະ ນັບຖອຍຫຼັງນັ້ນເອງ. ເຮົາກໍມາເລີ່ມກັນເລີຍເນາະ ກໍຄືບີບເມນູຕາມເຄີຍເນາະ. ອັນນີ້ແມ່ນຢູ່ໜ້າໂມງທຳມະດາ ໜ້າໂມງປົກກະຕິເຮົາເນາະ ກໍບີບປຸ່ມເມນູເລື່ອນໄປຫາໜ້າຕາຂອງໂຕຈັບເວລາຖອຍຫຼັງເນາະ. ກໍບີບບາດໜຶ່ງກໍເປັນໂມງປຸກເນາະ ບີບບາດທີສອງກໍຈະເປັນຈັບເວລາໂຕເດີນໜ້າໂຕນີ້ ບີບບາດທີສາມກໍຈະເປັນເວລາສຳຮອງເນາະ ດູໂອທາມ ບີບອີກບາດທີສີ່ເນາະ ໂຕນີ້ເລີຍເນາະ ເປັນການຈັບເວລາຖອຍຫຼັງ ໂຕຫຍໍ້ແມ່ນໂຕ T ໂຕ R ເນາະ. ຕອນນີ້ມັນຈະເປັນ 00 ຢູ່ເນາະ. ການຈັບເວລາຖອຍຫຼັງ ເຮົາຕ້ອງໄດ້ຕັ້ງເວລາກ່ອນເນາະ ເພາະວ່າເຮົາຊິນັບຖອຍຫຼັງເດ້ເນາະ ວ່າເຮົາຊິນັບຈັກນາທີ ຈັກຊົ່ວໂມງເນາະ ເຮົາຕ້ອງຕັ້ງໃສ່ກ່ອນ. ວິທີການຕັ້ງ ທຳອິດເຮົາກໍຕ້ອງຕັ້ງເວລາ. ວິທີການຕັ້ງກໍຄືບີບປຸ່ມຣີເຊັດນີ້ຄ້າງແມ່ນເນາະ ວ່າເຮົາຊິເອົາຈັກນາທີ ຫຼື ຈັກຊົ່ວໂມງເນາະ. ບີບປຸ່ມຣີເຊັດຄ້າງປຶບເນາະ ດັງຕິດບາດໜຶ່ງເນາະ ມັນກໍ ຕົວເລກກໍຈະກະພິບຢູ່ຕຳແໜ່ງຂອງຊົ່ວໂມງເນາະ. ຖ້າເຮົາຈະຕັ້ງເປັນຊົ່ວໂມງ ເຮົາກະບີບເລີຍເນາະ ໂຕເລື່ອນເວລາແມ່ນໂຕປຸ່ມສະຕາດນີ້ເນາະ ປຸ່ມຂວາດ້ານເທິງເນາະ. ຖ້າເຮົາຈະເອົາຈັກຊົ່ວໂມງເນາະ ເດ ເຮົາບີບໄປ ມັນກໍຈະໄປໜ້າເລື້ອຍໆເນາະ 10 ຊົ່ວໂມງ 11 12 13 ຊົ່ວໂມງເນາະ ຈົນຮອດ 00 ມັນກໍຈະໝູນກັບມາຄືນຄືເກົ່າເນາະ ແບບນີ້ເນາະ. ຖ້າວ່າເຮົາພໍໃຈແລ້ວ ເຮົາກະເລື່ອນໄປໂຕນາທີ ຈະເອົາຈັກຊົ່ວໂມງ ຫຼືວ່າບໍ່ເອົາ. ສົມມຸດວ່າຊິຕັ້ງເປັນໜ່ວຍນາທີ ເຮົາກະປະຊົ່ວໂມງນີ້ໃຫ້ມັນເປັນສູນແມ່ນເນາະ. ປຸ່ມເລື່ອນກໍເຊັ່ນເຄີຍເນາະ ກໍຄ້າຍໆຄືຕັ້ງເວລາທົ່ວໄປ ເປັນປຸ່ມໂໝດນີ້ເນາະ ເປັນປຸ່ມເລື່ອນເນາະ ເລື່ອນຕຳແໜ່ງ ບີບບາດໜຶ່ງປຶບ ຕຳແໜ່ງມັນກໍຈະມາກະພິບຢູ່ອັນຕຳແໜ່ງນາທີເນາະ ກໍໃຫ້ເຮົາເລື່ອນເລີຍຕາມນາທີເຮົາເນາະ. ປຸ່ມນີ້ເປັນປຸ່ມເລື່ອນ ມັນຈະສາມາດຕັ້ງໄດ້ແຕ່ຕ່ຳສຸດແມ່ນ 1 ນາທີເນາະ ຕັ້ງເປັນວິບໍ່ໄດ້ເນາະ ສຳລັບຟັງຊັນຕົວນີ້ເນາະ ຮອດແຕ່ 1 ນາທີເປັນຢ່າງຕ່ຳເນາະ. ກໍຄືມັນສາມາດຕັ້ງໄດ້ແຕ່ນາທີເປັນຊົ່ວໂມງ ຫຼຸດ 1 ນາທີລົງມາຈະແມ່ນຕັ້ງບໍ່ໄດ້ເນາະ ຈະຕ້ອງແມ່ນຢ່າງຕ່ຳຕ້ອງແມ່ນ 1 ນາທີຂຶ້ນໄປ. ເພາະວ່າເຮົາເບິ່ງຕາມນີ້ກໍໄດ້ເນາະ ເຮົາເລື່ອນ ບີບເລື່ອນເບິ່ງອັນຕຳແໜ່ງມັນເນາະ ເຫັນບໍ່ ມັນຈະມີແຕ່ໜຶ່ງ ຕຳແໜ່ງຊົ່ວໂມງກັບຕຳແໜ່ງນາທີ. ຕຳແໜ່ງວິນີ້ມັນຈະບໍ່ກະພິບເນາະ ມັນຈະບໍ່ໃຫ້ຕັ້ງ ເພາະສະນັ້ນກໍແມ່ນຢ່າງຕ່ຳຕ້ອງແມ່ນ 1 ນາທີເນາະ. ດຽວເຮົາຈະມາລອງຕັ້ງໃຫ້ເບິ່ງກັນເລີຍເນາະ ລອງຕັ້ງໃສ່ເປັນ 1 ນາທີກ່ອນເນາະ ຕັ້ງເວລາ ເຮົາກໍເລື່ອນມາໃສ່ບ່ອນນາທີນີ້ ບີບ ຕອນນີ້ເນາະ ເວລາເປັນ 1 ນາທີເນາະ. ຖ້າວ່າເຮົາໂອເຄເອົາ 1 ນາທີ ເຮົາກໍບີບປຸ່ມຣີເຊັດນີ້ບາດໜຶ່ງ ເພື່ອອອກຈາກໜ້າທີ່ມັນກະພິບນີ້ປຶບເນາະ ມັນກໍຈະເຊົາກະພິບແລ້ວ ມັນຈະຢູ່ເລກຄ້າງເປັນ 1 ນາທີນີ້ເລີຍ. ເຮົາຢາກຈັບເວລາເນາະ ເຮົາກໍບີບປຸ່ມສະຕາດນີ້ເນາະ ເວລາເຮົາຈະຈັບ ບີບສະຕາດປຶບ ມັນກໍຈະເລີ່ມເດ້ ເວລາກໍຈະນັບຖອຍຫຼັງເນາະ ແບບນີ້ເລີຍ. ກໍຈະນັບໄປເລື້ອຍໆ ປະມານນີ້ເນາະ ນັບຖອຍຫຼັງໄປເລື້ອຍໆ ຈົນມັນຮອດ 00. ຕອນນີ້ເວລາກຳລັງນັບຖອຍຫຼັງຢູ່ເນາະ ນັບໄປເລື້ອຍໆເລີຍ. ເມື່ອກີ້ນີ້ເຮົາຕັ້ງໄວ້ເປັນ 1 ນາທີເນາະ ຢ່າງຕ່ຳຕ້ອງແມ່ນ 1 ນາທີຂຶ້ນໄປເນາະ ໃນການຕັ້ງເວລາ. ຖ້າເປັນຊົ່ວໂມງເຮົາກໍໃສ່ຫົວໜ່ວຍຊົ່ວໂມງ ຖ້າເຮົາມີແຕ່ນາທີເຮົາກໍໃຫ້ຊົ່ວໂມງເປັນ 00 ແມ່ນ ແລ້ວກໍມາຕັ້ງຕຳແໜ່ງນາທີນີ້ວ່າຊິເອົາຈັກນາທີກໍແລ້ວແຕ່ເນາະ ແລ້ວກໍບີບອອກມາ ແລ້ວກໍມາບີບສະຕາດເນາະ ມັນກໍຈະນັບຖອຍຫຼັງແບບນີ້. ໃກ້ຈະຮອດແລ້ວເນາະ ຕອນນີ້ເຫຼືອ ຫົກ ຫ້າ ສີ່ ສາມ ສອງ ໜຶ່ງ ສູນ ປຶບ ຮອດປຶບ ມັນຈະມີສຽງເຕືອນດັງເນາະ ບີບປຸ່ມໃດກໍໄດ້ເນາະ ມັນກໍຈະຢຸດ. ປະມານນີ້ເນາະ ການຈັບເວລາຖອຍຫຼັງ. ເຮົາຢາກປ່ຽນເວລາ ເຮົາກໍມີແຕ່ຕັ້ງເວລາໃໝ່ເນາະ ບີບຣີເຊັດຄ້າງ ແລ້ວກໍຕັ້ງຄືເກົ່າເນາະ. ສົມມຸດວ່າຢາກເລື່ອນ ຕັ້ງເກົ່າ ສົມມຸດເຮົາຢາກໄດ້ເວລາໃໝ່ ພໍໃຈແລ້ວເຮົາກໍບີບຣີເຊັດບາດໜຶ່ງເນາະ ບີບບາດດຽວເນາະ ອອກປຶບ ແລ້ວເຮົາກໍບີບປຸ່ມສະຕາດ ແລ້ວມັນກໍຈະເລີ່ມນັບຖອຍຄືເກົ່າເນາະ ປະມານນີ້ເນາະ. ເອົາໄປລອງໃຊ້ເບິ່ງກັນເນາະ ຫວັງວ່າໜ້າຈະໃຊ້ເປັນຢູ່ເນາະ.